ໃນ EP ນີ້ເຮົາຈະພາທ່ານຜູ້ຊົມມາເບິ່ງວ່າເປັນຫຍັງ ສປປ ລາວ ຂອງເຮົາມີເຂື່ອນຫຼາຍຕັ້ງແຕ່ເໜືອຈົນຮອດໃຕ້ ແຕ່ຄ່າໄຟຍັງແພງຢູ່. ດຽວມາເຈາະເບິ່ງໂຄງສ້າງທຸລະກິດລະຫວ່າງ EDL ແລະ EDL Gen. Time to share. ສະຫວັດດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງຄຳຖາມຄລາສສິກທີ່ວ່າເລື່ອງຂອງໄຟຟ້າ ຄືປະເທດເຮົານີ້ມີເຂື່ອນຫຼາຍຕັ້ງແຕ່ເໜືອຈົນຮອດໃຕ້ ແຕ່ວ່າເປັນຫຍັງຄ່າໄຟຍັງແພງ? ດຽວເຮົາມາເຈາະເບິ່ງໂຄງສ້າງທຸລະກິດຂອງ EDL ແລະ EDL Gen ແຕກຕ່າງກັນແນວໃດ? ຄືຂໍ້ມູນເຮົານຳສະເໜີໃນມື້ນີ້ກໍຄືໄດ້ມາຈາກແຟນເພຈ Lao Expert. ໃນຖານະທີ່ ສປປ ລາວ ເປັນປະເທດທີ່ວ່າມີທ່າແຮງດ້ານພະລັງງານ ຈົນໄດ້ຮັບສາຍາວ່າເປັນແບັດເຕີຣີຂອງອາຊຽນ ດ້ວຍຈຳນວນເຂື່ອນໄຟຟ້າທີ່ກະຈາຍຢູ່ທົ່ວປະເທດຕັ້ງແຕ່ເໜືອຈົນຮອດໃຕ້. ໜຶ່ງໃນຄຳຖາມຄລາສສິກທີ່ວ່າມັກເກີດຂຶ້ນໃນສັງຄົມສະເໝີກໍຄື ໃນເມື່ອປະເທດເຮົາມີເຂື່ອນຜະລິດໄຟຟ້າຫຼາຍຂະໜາດນີ້ ເປັນຫຍັງຄ່າໄຟທີ່ວ່າປະຊາຊົນຊົມໃຊ້ຍັງຮູ້ສຶກວ່າແພງຢູ່? ຄຳຕອບຂອງບັນຫານີ້ບໍ່ໄດ້ຢູ່ທີ່ວ່າເຮົາມີເຂື່ອນໜ້ອຍຫຼືຫຼາຍ, ແຕ່ວ່າມັນຂຶ້ນຢູ່ໃນໂຄງສ້າງຂອງການບໍລິຫານຈັດການ ແລະ ກະກົນໄກເສດຖະກິດມະຫາພາກທີ່ປະຊາຊົນຫຼາຍຄົນອາດຈະຍັງເຂົ້າໃຈຜິດ ຫຼືວ່າສັບສົນລະຫວ່າງສອງອົງກອນ ກໍຄື EDL ແລະ ກະ EDL Gen. ການຕີຄວາມໝາຍວ່າທັງສອງອັນເປັນອັນດຽວກັນ ແມ່ນຈຸດເລີ່ມຕົ້ນຂອງຄວາມເຂົ້າໃຈຜິດຕໍ່ກັບໂຄງສ້າງລາຄາໄຟຟ້າໃນປັດຈຸບັນ. ເພື່ອໃຫ້ເຫັນພາບລວມທີ່ຊັດເຈນ, ເຮົາຕ້ອງແຍກສອງຫົວໜ່ວຍນີ້ອອກຈາກກັນດ້ານທຸລະກິດກ່ອນ. ຕົວທີໜຶ່ງກໍຄື EDL ກໍຄືລັດວິສາຫະກິດໄຟຟ້າລາວ ຜູ້ຊື້ມາແລະຂາຍໄປ ພ້ອມແບກຮັບພາລະສາຍສົ່ງ. EDL ຖືກສ້າງຕັ້ງຂຶ້ນໃນປີ 1961 ປັດຈຸບັນເຮັດໜ້າທີ່ຫຼັກກໍຄື EDL ບໍ່ແມ່ນການຜະລິດໄຟຟ້າ ແຕ່ເປັນຜູ້ທີ່ວ່າຄຸ້ມຄອງສາຍສົ່ງ ແລະ ກະຈຳໜ່າຍໄຟຟ້າໃນທົ່ວປະເທດ. ເວົ້າງ່າຍໆກໍຄື EDL ເຮັດໜ້າທີ່ເປັນພໍ່ຄ້າຄົນກາງທີ່ຕ້ອງໄດ້ໄປຮັບຊື້ໄຟຟ້າຈາກຜູ້ຜະລິດ ແລ້ວນຳມາບໍລິຫານຈັດການຜ່ານລະບົບສາຍສົ່ງ ເພື່ອຂາຍຕໍ່ໃຫ້ກັບລູກຄ້າໃນຂະແໜງອຸດສາຫະກຳ, ການຄ້າ ແລະ ກະທີ່ຢູ່ອາໄສຂອງປະຊາຊົນທົ່ວໄປ. ໃນສ່ວນຂອງ EDL Gen ທີ່ແຍກອອກມາຈາກກັນ ກໍຄືບໍລິສັດຜະລິດໄຟຟ້າລາວມະຫາຊົນ, ໂຮງງານຜູ້ຜະລິດໄຟຟ້າ ກໍຄື EDL Gen ຖືກແຍກຕົວອອກຈາກ EDL ໃນປີ 2010 ເພື່ອເຮັດໜ້າທີ່ໃນການຜະລິດກະແສໄຟຟ້າ, ໂດຍສະເພາະ EDL Gen ເປັນບໍລິສັດມະຫາຊົນ, ເຊິ່ງ EDL ຍັງຖືຫຸ້ນໃຫຍ່ກໍຄື 51% ແລະ ກໍມີລາຍຮັບຫຼັກໆຈາກການຜະລິດໄຟຟ້າ ແລະ ກໍຂາຍໃຫ້ກັບ EDL ພ້ອມທັງຮັບເງິນປັນຜົນຈາກການເຂົ້າໄປຮ່ວມທຶນກັບບັນດາໂຄງການຜູ້ຜະລິດໄຟຟ້າເອກະລາດ ຫຼືວ່າ IPP. ນອກຈາກນີ້ຍັງມີບົດບາດສຳຄັນໃນເລື່ອງຂອງການພັດທະນາບຸກຄະລາກອນ ເພື່ອບຳລຸງຮັກສາໂຮງງານໄຟຟ້າທົ່ວປະເທດ. ເມື່ອເຮົາເຂົ້າໃຈແລ້ວວ່າ EDL ບໍ່ໄດ້ຜະລິດໄຟຟ້າເອງ, ແຕ່ຕ້ອງຊື້ມາຈາກ EDL Gen ແລະ ຜູ້ຜະລິດເອກະລາດກໍຄື IPPs ອື່ນໆ, ສາເຫດທີ່ເຮັດໃຫ້ຄ່າໄຟສະທ້ອນອອກມາໃນລາຄາປັດຈຸບັນ ຈຶ່ງຕິດພັນກັບປັດໄຈທາງດ້ານເສດຖະກິດ ເຊັ່ນ ຕົ້ນທຶນການຮັບຊື້ໄຟຟ້າ. ເຖິງແມ່ນວ່າເຂື່ອນຈະຕັ້ງຢູ່ໃນ ສປປ ລາວ, ແຕ່ວ່າໂຄງການເຂື່ອນໄຟຟ້າຂະໜາດໃຫຍ່ຫຼາຍແຫ່ງເປັນການລົງທຶນຂອງເອກະລາດ ຫຼືວ່າເອກະຊົນ ຄື IPP ເຊິ່ງວ່າມີຕົ້ນທຶນການກໍ່ສ້າງມະຫາສານ. EDL ຕ້ອງໄດ້ເຮັດສັນຍາຮັບຊື້ໄຟຟ້າໃນລາຄາທີ່ຮັບປະກັນເລື່ອງຂອງຜົນຕອບແທນໃຫ້ກັບນັກລົງທຶນ ເພື່ອດຶງດູດການພັດທະນາໂຄງລ່າງພື້ນຖານ. ດັ່ງນັ້ນ, ໄຟຟ້າທີ່ປ່ອຍອອກມາຈາກເຂື່ອນຈຶ່ງບໍ່ແມ່ນຂອງຟຣີ, ແຕ່ວ່າມີຕົ້ນທຶນການຊື້ຂາຍທີ່ຊັດເຈນ. ພາລະອັດຕາແລກປ່ຽນ ແລະ ກະອັດຕາເງິນເຟີ້ ນີ້ກໍຄືຈຸດສຳຄັນທີ່ສຸດ. ສັນຍາຊື້ຂາຍໄຟຟ້າລະຫວ່າງ EDL ກັບຜູ້ຜະລິດໄຟຟ້າເອກະລາດ ລວມເຖິງໜີ້ສິນຕ່າງປະເທດທີ່ກູ້ຢືມມາສ້າງພື້ນຖານໂຄງລ່າງ ມັກຈະຖືກຜູກມັດດ້ວຍສະກຸນເງິນຕາຕ່າງປະເທດ, ບໍ່ວ່າຈະເປັນໂດລາສະຫະລັດ ຫຼືວ່າເງິນບາດຂອງໄທ. ໃນຂະນະທີ່ EDL ເກັບລາຍຮັບຈາກການຂາຍໄຟຟ້າໃຫ້ປະຊາຊົນເປັນເງິນກີບ. ເມື່ອດັດຊະນີລາຄາຜູ້ບໍລິໂພກ ຫຼືວ່າ CIP ພາຍໃນປະເທດປັບຕົວສູງຂຶ້ນ ແລະ ຄ່າເງິນກີບທີ່ເໜັງຕີງ, EDL ຕ້ອງແບກຮັບພາລະສ່ວນຕ່າງຂອງອັດຕາແລກປ່ຽນຢ່າງໜັກໜ່ວງ, ເຊິ່ງເປັນແຮງກົດດັນທີ່ເຮັດໃຫ້ບໍ່ສາມາດທີ່ຈະຫຼຸດຄ່າໄຟຟ້າລົງໄດ້ຕາມໃຈມັກ, ເພາະວ່າຕ້ອງຮັກສາສະຖຽນລະພາບຂອງອົງກອນ. ຕົ້ນທຶນການຂະຫຍາຍ ແລະ ກະບຳລຸງຮັກສາສາຍສົ່ງ, ການທີ່ດຶງໄຟຟ້າຈາກເຂື່ອນທີ່ຢູ່ຫ່າງໄກສອກຫຼີກເຂົ້າມາສູ່ຕົວເມືອງ ແລະ ເຂດອຸດສາຫະກຳ ຕ້ອງອາໄສການລົງທຶນເລື່ອງຂອງລະບົບສາຍສົ່ງຢ່າງມະຫາສານ. ພາລະການບຳລຸງຮັກສາສາຍສົ່ງ, ໝໍ້ແປງ ແລະ ກະການສູນເສຍພະລັງງານໃນລະບົບ ລ້ວນແລ້ວແຕ່ເປັນຕົ້ນທຶນທີ່ວ່າບວກເຂົ້າໃນການບໍລິຫານຈັດການຂອງ EDL. ສະຫຼຸບແລ້ວ, ການທີ່ມີເຂື່ອນຈຳນວນຫຼາຍແມ່ນການສ້າງຄວາມໝັ້ນຄົງທາງດ້ານພະລັງງານ ແລະ ກະເປັນແຫຼ່ງລາຍຮັບເຂົ້າປະເທດຜ່ານການສົ່ງອອກ. ແຕ່ສຳລັບການຊົມໃຊ້ພາຍໃນປະເທດກໍຄື EDL Gen ຄືຜູ້ຜະລິດທີ່ຕ້ອງສ້າງກຳໄລໃຫ້ກັບຜູ້ຖືຫຸ້ນ, ສ່ວນ EDL PDL ກໍຄືຜູ້ໃຫ້ບໍລິການທີ່ຕ້ອງໄດ້ແບກຮັບຕົ້ນທຶນການຊື້, ການລົງທຶນສາຍສົ່ງ ແລະ ກະຄວາມສ່ຽງທາງດ້ານເສດຖະກິດມະຫາພາກ. ຢ່າງໃດກໍຕາມ, ເມື່ອນຳເອົາອັດຕາຄ່າໄຟຟ້າພາກທີ່ຢູ່ອາໄສຂອງປະຊາຊົນລາວໃນ ສປປ ລາວ ມາຕີແຜ່ປຽບທຽບກັບປະເທດອ້ອມຂ້າງ ໂດຍອີງໃສ່ຖານຂໍ້ມູນພະລັງງານສາກົນ ເຊັ່ນ ບົດລາຍງານຂອງ ASEAN Energy Database ແລະ ກະ Global Petrol Prices ສຳລັບປີ 2024 ຫາປີ 2025 ຜົນທີ່ອອກມາຈະສະທ້ອນໃຫ້ເຫັນຕົວເລກທີ່ໜ້າສົນໃຈຫຼາຍ, ເຊິ່ງອາດຈະກົງກັນຂ້າມກັບຄວາມຮູ້ສຶກຂອງຜູ້ຊົມໃຊ້ຕົວຈິງ. ຖ້າເບິ່ງພຽງແຕ່ຕົວເລກດິບທີ່ແປງເປັນສະກຸນເງິນມາດຕະຖານສາກົນ ກໍຄື USD ຫຼືວ່າໂດລາສະຫະລັດ, ຈະເຫັນໄດ້ຊັດເຈນວ່າ ຄ່າໄຟຟ້າຂອງ ສປປ ລາວ ແມ່ນຖືກເກືອບທີ່ສຸດໃນພາກພື້ນອາຊຽນ. ຢ່າງໃດກໍຕາມ, ການປະເມີນຄ່າຄອງຊີບໃນໂລກຄວາມເປັນຈິງ ບໍ່ສາມາດອ່ານຄ່າພຽງແຕ່ປ້າຍລາຄາໄດ້, ແຕ່ຕ້ອງນຳເອົາຕົວຊີ້ວັດທາງດ້ານເສດຖະກິດມະຫາພາກມາປະກອບການວິເຄາະຮ່ວມດ້ວຍ. ເຖິງແມ່ນວ່າຄ່າໄຟຟ້າຈະຢູ່ທີ່ປະມານ 800 ປາຍກີບຕໍ່ໜ່ວຍ, ເຊິ່ງເບິ່ງຄືວ່າຕ່ຳເມື່ອທຽບກັບ 2 ຫາ 3 ພັນກວ່າຂອງໄທ ແລະ ສິງກະໂປ, ແຕ່ເມື່ອທຽບໃສ່ກັບຖານເລື່ອງຂອງລາຍຮັບສະເລ່ຍ ຫຼືວ່າເງິນເດືອນຂັ້ນຕ່ຳຂອງປະຊາຊົນແລ້ວ, ສັດສ່ວນເງິນທີ່ວ່າຕ້ອງຖືກຕັດອອກໄປຈ່າຍຄ່າສາທາລະນູປະໂພກໃນແຕ່ລະເດືອນ ແມ່ນກິນພື້ນທີ່ລາຍຮັບໄປຫຼາຍພໍສົມຄວນ. ຕົວຢ່າງ, ປະຊາຊົນໄທຈ່າຍຄ່າໄຟແພງກວ່າສາມເທົ່າໃນຮູບແບບຂອງ USD, ແຕ່ຖານລາຍຮັບຂັ້ນຕ່ຳຂອງເຂົາເຈົ້າກໍສູງກວ່າຫຼາຍເທົ່າຕົວເຊັ່ນກັນ, ຈຶ່ງເຮັດໃຫ້ສັດສ່ວນພາລະຄ່າໃຊ້ຈ່າຍເບົາກວ່າເນາະ. ອັນນີ້ກໍຄືເລື່ອງຂອງໄຟຟ້າທີ່ມັນຕ່າງກັນເນາະ, ວ່າແຕ່ຄ່າໄຟແພງໃນບ້ານເຮົາ ຖ້າທຽບໃສ່ກັບເພື່ອນບ້ານເຮົານີ້ ຖືວ່າມີຄ່າໄຟທີ່ເກືອບວ່າຖືກທີ່ສຸດໃນອາຊຽນແລ້ວໃນປັດຈຸບັນ, ເຊິ່ງວ່າກໍຄື EDL ຫຼືວ່າຜູ້ທີ່ວ່າຈຳໜ່າຍໄຟຟ້າຢູ່ລາວ ເປັນຜູ້ແບກຮັບພາລະຄ່າໃຊ້ຈ່າຍທັງໝົດ ເລື່ອງຂອງສາຍສົ່ງ ແລະ ກໍເລື່ອງການບໍລິຫານຈັດການຕ່າງໆເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືຜູ້ສາວ ສປປ ລາວ ໜຶ່ງຄົນ ຮ່ວມຂະບວນການຄ້າຢາເສບຕິດລັອດໃຫຍ່ຢູ່ໃນປະເທດໄທ ຖືກຕຳຫຼວດໄທບຸກເຂົ້າລວບຕົວພ້ອມກັບຂອງກາງ 8 ລ້ານ 9 ແສນເມັດ. ຕາມການລາຍງານຂ່າວຂອງແຟນເພຈ CIA Thailand ໃຫ້ຮູ້ວ່າ ເມື່ອເວລາປະມານ 3 ໂມງ 30 ນາທີ ຂອງວັນທີ 20 ພຶດສະພາ 2026 ເຈົ້າໜ້າທີ່ຕຳຫຼວດຊຸດປາບປາມຢາເສບຕິດໄດ້ເປີດປະຕິບັດການບຸກທະລາຍແຫຼ່ງພັກຢາເສບຕິດລາຍໃຫຍ່ໃນພື້ນທີ່ຈັງຫວັດປະທຸມທານີ ໂດຍສາມາດຈັບກຸມຜູ້ຕ້ອງຫາໄດ້ສີ່ລາຍ, ພ້ອມທັງຍຶດຢາບ້າໄດ້ເປັນຈຳນວນຫຼວງຫຼາຍເຖິງ 8 ລ້ານ 9 ແສນເມັດ, ພ້ອມອາວຸດປືນ ແລະ ກະວັດຖຸລະເບີດ ໃນຂະນະທີ່ກຳລັງຕຽມກະຈາຍສົ່ງໃຫ້ກັບເຄືອຂ່າຍຢາເສບຕິດນຳກັນ. ກຳລັງເຈົ້າໜ້າທີ່ຕຳຫຼວດຊຸດປະຕິບັດການປາບປາມຢາເສບຕິດ ຕຳຫຼວດພູທອນພາກ 1 ໄດ້ເຂົ້າກວດຄົ້ນເຮືອນບໍ່ມີເລກທີ່ ພາຍໃນໝູ່ບ້ານແຫ່ງໜຶ່ງໃນພື້ນທີ່ຕຳບົນຄູຄົດ ອຳເພີລຳລູກກາ ຈັງຫວັດປະທຸມທານີ. ຫຼັງຈາກໄດ້ຮັບແຈ້ງຈາກສາຍລັບວ່າມີການລັກລອບຂົນສົ່ງຢາເສບຕິດຈາກຈັງຫວັດສະລະບູລີເຂົ້າມາພັກເກັບມ້ຽນໄວ້ເພື່ອລໍຖ້າສົ່ງຕໍ່. ຈາກການເຂົ້າກວດຄົ້ນ, ເຈົ້າໜ້າທີ່ພົບຢາບ້າຈຳນວນ 8 ລ້ານເມັດຊຸກເຊື່ອງຢູ່ພາຍໃນເຮືອນ, ພ້ອມດ້ວຍອາວຸດປືນພົກສັ້ນໜຶ່ງກະບອກ ແລະ ລະເບີດໜຶ່ງລູກ, ຈຶ່ງໄດ້ຄວບຄຸມຕົວຜູ້ຕ້ອງຫາໄດ້ສີ່ລາຍ ປະກອບດ້ວຍ ທ້າວ ວັດຊະລະພົງ ສຸກໜອງຫວ້າ ອາຍຸ 31 ປີ ຊາວຈັງຫວັດສຸລິນ, ນາງສາວ ປະລິສາດ ສິລິເກດ ອາຍຸ 21 ປີ ຊາວກຸງເທບມະຫານະຄອນ ແລະ ຄົນສຸດທ້າຍກໍຄືນາງ ປະນັດດາ ອາຍຸ 26 ປີ ເປັນຄົນສັນຊາດລາວ. ຈາກການສືບສວນຂະຫຍາຍຜົນພົບວ່າ ທ້າວ ວິໂລດ ມີພຶດຕິກຳເປັນຜູ້ປະສານງານຮັບຢາເສບຕິດລັອດໃຫຍ່ ເພື່ອນຳມາພັກເກັບມ້ຽນໄວ້ລໍຖ້າສົ່ງຕໍ່ໃຫ້ກັບເຄືອຂ່າຍ, ໂດຍຍັງມີເຮືອນອີກຫຼັງໜຶ່ງໃນພື້ນທີ່ໝູ່ 3 ຕຳບົນປະຊາທິປັດ ອຳເພີທັນຍະບູລີ ຈັງຫວັດປະທຸມທານີ ທີ່ໃຊ້ເປັນແຫຼ່ງຊຸກເຊື່ອງຢາເສບຕິດເພີ່ມຕື່ມ. ເຈົ້າໜ້າທີ່ຈຶ່ງໄດ້ນຳກຳລັງເຂົ້າກວດຄົ້ນທັນທີ, ໂດຍພົບຢາບ້າອີກ 9 ແສນເມັດ ຊຸກເຊື່ອງຢູ່ພາຍໃນເຮືອນຫຼັງດັ່ງກ່າວ. ຈາກການສອບສວນເບື້ອງຕົ້ນ, ຜູ້ຕ້ອງຫາໃຫ້ການຮັບສາລະພາບວ່າ ໄດ້ຮັບຢາເສບຕິດມາຈາກຈັງຫວັດສະລະບູລີ, ໂດຍໃຊ້ລົດກະບະຕູ້ທຶບຍີ່ຫໍ້ມິດຊູບິຊິສີຂາວ ໝາຍເລກທະບຽນ ຍຄ 3388 ຊົນບູລີ ເປັນລົດຂົນສົ່ງຢາ ແລະ ກໍມີລົດເກັງໂຕໂຍຕ້າ ອາວຕິສ ສີແດງ ໝາຍເລກທະບຽນກໍຄື 1 ສທ 4732 ກຸງເທບມະຫານະຄອນ ເຮັດໜ້າທີ່ເປັນລົດນຳທາງ ເພື່ອນຳຢາເສບຕິດໄປພັກໄວ້ຢູ່ເຮືອນເຊົ່າ ຊອຍລັງສິດ ນະຄອນນາຍົກ. ເນື່ອງຈາກວ່າພື້ນທີ່ຄັບແຄບ ຈຶ່ງໄດ້ກະຈາຍໄປມ້ຽນຢູ່ເຮືອນອີກຫຼັງໜຶ່ງ ຈົນກະທັ່ງຖືກເຈົ້າໜ້າທີ່ຕິດຕາມຮ່ອງຮອຍ ແລະ ກໍເຂົ້າຈັບກຸມໄດ້ໃນທີ່ສຸດ. ໃນເບື້ອງຕົ້ນ, ເຈົ້າໜ້າທີ່ຢູ່ລະຫວ່າງການດຳເນີນຄະດີຕາມກົດໝາຍ, ພ້ອມທັງເລັ່ງສອບສວນຂະຫຍາຍຜົນໄປເຖິງເຄືອຂ່າຍຢາເສບຕິດລາຍໃຫຍ່ຂ້າມຊາດທີ່ມີສ່ວນກ່ຽວຂ້ອງທັງໝົດຕໍ່ໄປ. ອັນນີ້ກໍຄືເລື່ອງລາວທີ່ວ່າເກີດຂຶ້ນຢູ່ໃນປະເທດໄທ, ແຕ່ວ່າມີຊາວລາວຄົນໜຶ່ງທີ່ວ່າໄປຮ່ວມຂະບວນການ. ເຮົາເອງກໍບໍ່ຮູ້ຄືກັນເນາະວ່າຊາວລາວຄົນດັ່ງກ່າວໄປຮ່ວມຂະບວນການຢາເສບຕິດລາຍໃຫຍ່ຢູ່ໃນປະເທດໄທໄດ້ຈັ່ງໃດເນາະ. ກໍຄືພໍຖືກຈັບແບບນີ້ ແນ່ນອນລະ ອະນາຄົດກະຈະໝົດໄປຫຼາຍປີຢູ່ເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.